ເຂົາຈັດການ ນີ້. ແຕ່ວ່ານອກຈາກນັ້ນແລ້ວ ອາເມລິກາຍັງບອກວ່າ ຖ້າຈຳເປັນຈະຍົກພົນຂຶ້ນບົກ. ຂ້າພະເຈົ້າວ່າຢ້ານຍົກພົນຂຶ້ນບົກແທ້ໃດ໋ ຂຶ້ນໄປຊ່ອຍປະຊາຊົນ ແລະ ຈັດຕັ້ງລັດຖະບານໃໝ່. ຕັດຫົວຖິ້ມເບິດແຫຼະ. ຂ້າພະເຈົ້າວ່າພວກຜ້າປົກຫົວທີ່ວ່າເປັນອຳນາດນີ້ນະ ຊິບໍ່ມີໂອກາດໄດ້ຢູ່ໃນອຳນາດດອກ. ຊິໝົດແລ້ວ. ເຂົາຄືຊິບໍ່ເຮັດຫຼິ້ນແລ້ວຄັ້ງນີ້ນະ. ເຮົາຕ້ອງເບິ່ງວ່າ ອີຣານນີ້ນະ ຕັ້ງແຕ່ປີ 1979 ອີຣານນີ້ກໍ່ການຮ້າຍນັບຄັ້ງບໍ່ຖ້ວນ. ສົ່ງໜ່ວຍເຕໂຣຣິສທຳລາຍອາເມລິກາໃນລີບັງສາມຄັ້ງ ພີ່ນ້ອງ. ລະເບີດສະຖານທູດໃນລີບັງ, ລະເບີດຄ້າຍຂອງອາເມລິກາໃນລີບັງ, ຕາຍໄປ 200-300 ຄົນ. ລັດຖະບານຄາວນັ້ນກໍບໍ່ມີໃຜຕອບ, ບໍ່ມີໃຜຕອບໂຕ້. ໃນລັດຖະບານຄາເຕີກໍບໍ່ເຮັດຫຍັງ. ສອງສາມຄັ້ງກໍບໍ່ເຮັດຫຍັງ. ກ່ອນໆນັ້ນກໍບໍ່ເຮັດຫຍັງ. ຢູ່ໃນໃສ? ຢູ່ໃນເກນຢາບໍ? ຢູ່ໃນໃສ? ກະຖະຫຼົ່ມສະຖານທູດ, ທູດກະຕາຍ. ໂອບາມາກໍບໍ່ເຮັດຫຍັງ. ແຕ່ມາຕົກພໍ່ໃຫຍ່ອັນ ຕອນນັ້ນນະ ກ່ອນໂອບາມານັ້ນນະ ຫາເບີ ສະໄໝພວກເຣພັບບລິກັນນີ້ແມ່ນຕອບໂຕ້. ພໍ່ໄທ ພໍ່ໃຫຍ່ບຸດກໍຕອບໂຕ້. ພໍ່ໃຫຍ່ອັນນະ ຣີແກນກໍຕອບໂຕ້. ຈັດການອີຣານ, ສົ່ງນັກບິນບິນເຂົ້າໄປປົດປ່ອຍທະຫານອາເມລິກາຢູ່ໃນອີຣານ ທີ່ອີຣານຈັບໄປນັ້ນ. ເອົາເຮລິຄອບເຕີເຂົ້າໄປເລີຍ, ເອົາຍົນແບລັກຮອກເຂົ້າໄປເລີຍໂລດ. ເຂົ້າໄປຍຶດເອົາໂລດ ແລະ ປົດປ່ອຍມາ. ພໍ່ໃຫຍ່ຣີແກນເຮັດ. ບາດນີ້ມາຮອດພໍ່ໃຫຍ່ບຸດ, ອີຣານສະໜັບສະໜູນພວກໂຈນ, ພວກຕາລີບານ, ພວກເບນລາເດນ. ພໍ່ໃຫຍ່ບຸດກໍສັ່ງ ພໍມາຖະຫຼົ່ມຕຶກ ບໍ່ຈື່ແລ້ວບໍ? ອາເມລິກາຢູ່ເສີຍໆ ເຂົາກໍເຮັດນະ, ມາຖະຫຼົ່ມຕຶກຫັ້ນ. ພໍ່ໃຫຍ່ບຸດກໍສັ່ງຈັດການຖະຫຼົ່ມ, ເຫັນບໍ່ລະ? ຖະຫຼົ່ມຕາລີບານ. ອັນນັ້ນມັນຕອບໂຕ້. ມາຄັ້ງນີ້ ເຮັດກັບຄົນອີຣານຕາຍໄປ 30,000. ພໍ່ໃຫຍ່ທຣຳກໍບໍ່ເສີຍໃດ໋. ພໍ່ໃຫຍ່ທຣຳກໍສົ່ງກອງທັບເຂົ້າໄປ ຊິໄປຊ່ອຍປະຊາຊົນອີຣານ. ປະຊາຊົນອີຣານທົ່ວໂລກຮ້ອງຫາ, ໃນອາເມລິກາ, ໃນການາດາ, ໃນຢູໂຣບ, ໃນເຢຍລະມັນ, ໃນຝຣັ່ງເສດ, ໃນອັງກິດ ອອກມາຮ້ອງຫາ, ຮ້ອງລຳທຳເພງ, ຮຽກຮ້ອງໃຫ້ໄປຊ່ອຍປະຊາຊົນອີຣານ, ເພາະວ່າທົນບໍ່ໄຫວແລ້ວ. ດັ່ງນັ້ນ ອາເມລິກາຈຳເປັນຕ້ອງໄດ້ໄປຊ່ອຍປະຊາຊົນອີຣານ. 80 ເປີເຊັນເຂົາບໍ່ເອົາ. ເຫັນບໍ່ລະ? ຖາມວ່າຕໍ່ໄປປະຊາຊົນອາເມລິກາຈຳເປັນບໍ່ຕ້ອງມາຕອບແທນບຸນຄຸນປະເທດລາວ? ຕອບແທນບຸນຄຸນພະອານາຈັກລາວ ທີ່ວ່າອາເມລິກາລາກຄົນລາວເຂົ້າໄປໃຫ້ເກີດສົງຄາມນຳຫວຽດນາມໃຕ້. ອາເມລິກາໄດ້ລາກລາວເຂົ້າໄປ, ໄດ້ມາໃຫ້ຄົນລາວໄປຕາຍໃນສົງຄາມອັນນີ້. ນີ້ ນັ້ນນະ ອາເມລິກາຮູ້ວ່າອາເມລິກາເຮັດຫຍັງມາກ່ອນ. ດັ່ງນັ້ນ ຂ້າພະເຈົ້າວ່າອາເມລິກາຢູ່ໃນໃຈກໍຢາກ ເມື່ອໃດຫາກວ່າ ເມື່ອໃດຫາກມີຄວາມຈຳເປັນ, ເມື່ອໃດຫາກວ່າໂອກາດມາໃຫ້, ອາເມລິກາກໍຈະຕ້ອງຊ່ອຍຄົນລາວ, ຊ່ອຍຄົນລາວໃຫ້ຫຼຸດພົ້ນຈາກ ສະບາຍດີເມກລອຍ, ໃຫ້ຫຼຸດພົ້ນຈາກຫຍັງ? ຈາກອິດທິພົນຜະເດັດການ, ຫຼຸດພົ້ນຈາກເຄາະຈາກກຳອັນນີ້. ອາເມລິກາຢູ່ໃນໃຈເຂົາຢູ່ແລ້ວ. ເຂົາໄດ້ຮັບຈົດໝາຍຂອງພວກຂ້າພະເຈົ້ານັບຄັ້ງນັບຫົນ, ເຂົາກໍຕອບ, ເຂົາບອກວ່າອາເມລິກາຢູ່ໃນໃຈ. ເມື່ອໃດເຂົາໄດ້ມາທາງເອເຊຍນີ້, ເມື່ອນັ້ນລະຄົນລາວຈະ ມື່ນຕາອ້າປາກໄດ້. ພີ່ນ້ອງຢາກໃຫ້ອາເມລິກາມາແມ່ນບໍ່? ລຸງສຸນທະລາກໍຢາກໃຫ້ອາເມລິກາມາ ເຮັດເພື່ອລູກເພື່ອຫຼານ ເຮັດເພື່ອບ້ານເພື່ອເມືອງ. ອິດເມື່ອຍກໍບໍ່ໄດ້ຈົ່ມໄດ້ວ່າດອກ ເຖົ້າປານໃດກໍບໍ່ໄດ້ຈົ່ມໄດ້ວ່າ ເພາະວ່າເອົາໃຈຊ່ອຍລູກຊ່ອຍຫຼານ ເຫັນໃຈລູກຫຼານໃນປະເທດ ຈັ່ງອອກມາເປີດເຜີຍຄວາມຈິງ. ໂລກນີ້ມັນກຳລັງໝູນໄປ ເຮົາພັດຊິໝູນກັບໝູນໜີ ເຮົາພັດຊິແລ່ນໄປຊົນຜະເດັດການ ເຮົາພັດຊິແລ່ນໄປຊົນຄົນມືເປື້ອນເລືອດ. ທ້າວສີຢາກເຮັດສົງຄາມໃນໄຕ້ຫວັນ ອາເມລິກາເຂົາກໍຕຽມຊ່ອຍໄຕ້ຫວັນ ຍີ່ປຸ່ນເຂົາກໍຕຽມຊ່ອຍໄຕ້ຫວັນ. ລັດຖະມົນຕີປ້ອງກັນປະເທດຍີ່ປຸ່ນປະກາດຈະຮ່ວມສົງຄາມກັບອາເມລິກາ ຈະຊ່ອຍເທົ່າທີ່ທຸກສິ່ງທຸກຢ່າງ ຈະຮ່ວມມືໃດ ຈະຈັດການກັບອີຣານໃດ. ລັດຖະມົນຕີປ້ອງກັນປະເທດຍີ່ປຸ່ນປະກາດແລ້ວ. ຕັ້ງແຕ່ສົງຄາມໂລກຄັ້ງທີ 2 ມານີ້ ສະບາຍດີພົນກິລາ ຍີ່ປຸ່ນບໍ່ເຄີຍກ່ຽວຂ້ອງກັບສົງຄາມໃດໆເລີຍ. ຍີ່ປຸ່ນວາງເສີຍມາຕະຫຼອດ ຈະເປັນສົງຄາມໃດກໍແລ້ວແຕ່. ແຕ່ຄັ້ງນີ້ຍີ່ປຸ່ນປະກາດຈະໃຫ້ການສະໜັບສະໜູນອາເມລິກາ ປະກາດສະໜັບສະໜູນອາເມລິກາ. ไม่รู้ อยากจะรู้ก็รู้ อยากไม่รู้ก็ไม่เป็นไรนะ เชื่อก็ได้ ไม่เชื่อก็ได้ เป้าหมายของเขานั่นเอเชียแน่นอน ປາບຈີນແນ່ນອນ ສະກັດກັ້ນຈີນແນ່ນອນ. ນີ້ ຢາກໄປເຂົ້າຝ່າຍນັ້ນກໍເຂົ້າ ຜູ້ໃດມັກຝ່າຍນັ້ນໄປໂລດ ຕຽມຈິບຫາຍ ຕຽມເຈັ້ງໄວ້ໂລດ. ຂະໜາດເຂົາບໍ່ທັນມານີ້ນະ ກໍຊິເຈັ້ງແລ້ວນະ ເຊື່ອໄໝ? ຖ້າອາເມລິກາປ່ອຍໃຫ້ນ້ຳມັນມັນບໍ່ໄປນີ້ນະ ແປວ່າເຈັ້ງໂລດ. ບໍ່ມີທາງມາອີກແລ້ວນ້ຳມັນ. ຄັນບໍ່ມາທາງນີ້ລະບໍ່ມີນ້ຳມັນ ເຈັ້ງແນ່ນອນ. ຈະຕ້ານອາເມລິກາກໍຕ້ານໄປໂລດ ຕ້ານທ້ອງແຫ້ງ ຕ້ານໄປໂລດ ຕ້ານອຶດຕ້ານຢາກ. ດີບໍ່ດີອາເມລິກາປະກາດຫຍັງ? ປະກາດບໍ່ຊື້ເສດຖະກິດຫຍັງຈັກອັນ ສ້າງຂຶ້ນເອງໃນອາເມລິກາ. ແລະຊິຮູ້ຈັກດອກ ຊິຮູ້ສຶກວ່າອາເມລິກາຄືໃຜ. ລຸງເປັນຫຍັງຈັ່ງບອກ? ບໍ່ແມ່ນລຸງເປັນຄົນອາເມລິກາເດ້ ລຸງເປັນຄົນການາດາ ແຕ່ລຸງບອກເດ້. ສະບາຍດີວຽງໄຊ. ອ້າວ ໄມ່ເປັນໄລ ຈະຊ້ອມລົບທຸກປີ ມາຊ້ອມລົບທຸກປີ ຂຶ້ນຢູ່ກັບພວກທີ່ຢາກເຮັດນັ້ນແຫຼະ. ເຂົາຢາກຈະບິດຈະບ້ຽວ ເຂົາຢາກເຮັດຈັ່ງໃດກໍໄດ້. ຖ້າອາເມລິກາມາແລ້ວນະ ເຂົາບໍ່ສົນ ເຈົ້າຊິຊ້ອມກັບເຂົາ ຫຼືເຈົ້າບໍ່ຊ້ອມກັບເຂົາ. ຖ້າເກີດສົງຄາມແລ້ວ ເຂົາບໍ່ໄດ້ເລືອກ ເຂົາຂຶ້ນທຸກປະເທດ. ຄັນເຂົາຂຶ້ນປະເທດໃດແລ້ວ ຜູ້ໃດຢາກຕ້ານກໍຕ້ານໂລດແຫຼະ ຄັນເຂົາມາແລ້ວຫັ້ນນະ ນະ. ໃຜຊິຕ້ານ? ຂ້າພະເຈົ້າວ່າປະເທດໄທບໍ່ຕ້ານ ຕ້ານອາເມລິການີ້ ເພາະເຂົາບໍ່ມີດອກປັນຍາຊິມາຕ້ານຫັ້ນນະ. ໃຫ້ຄິດເອົາ ຂະໜາດອີຣານນະ ມີທຸກສິ່ງທຸກຢ່າງ ເຂົາກໍຍັງບໍ່ຢ້ານແຫຼະ ແລ້ວປະເທດໄທຊິໄປສູ້ກັບອາເມລິກາຊັ້ນບໍ? ເຈົ້າກໍເວົ້າແນວບໍ່ເວົ້າ. ເຄີຍເປັນພັນທະມິດກັນຢູ່ແລ້ວ ເຄີຍຮູ້ຈັກກັນຢູ່ແລ້ວ ເວົ້າກັນໄດ້ຢູ່ແລ້ວ ຈະຊິຕ້ານເຂົາ ຊິຄັດຄ້ານຜົນປະໂຫຍດເຂົາ. ຄັນຄັດຄ້ານຜົນປະໂຫຍດເຂົາກໍແລ່ນໄປຂະເໝນ ເຂົາໄປທາງຂະເໝນ ໄປຊິຮ້ອງຕາຍວາກໆໄດ້ຫັ້ນນະ. ເວົ້າຄວາມຈິງ ຕາຕະລາ ເຈົ້າຢາກໃຫ້ເປັນແບບນັ້ນ ເຈົ້າຢາກຕ້ານອາເມລິກາກໍຕ້ານໂລດ ແລ້ວເຂົາກໍເຂົ້າຂະເໝນ ເຂົາກໍເຂົ້າຂະເໝນ ແລ້ວຢ່າວ່າເຂົາພ້ອມຂະເໝນເດ້ ຢ່າວ່າເຂົາອຽງເດ້. ລຸງສຸນທະລາບອກອາເມລິກາຢ່າປະໄທເດີ ປະເທດໄທເປັນພັນທະມິດເຮົານະ ເປັນບ້ານແມ່ ເປັນບ້ານພີ່ບ້ານນ້ອງຂອງຜົມນະ. ອາເມລິກາເຂົາກໍວ່າ Yeah, I know. ແຕ່ເຈົ້າຢາກຕໍ່ຕ້ານຜົນປະໂຫຍດອາເມລິກາກໍຕ້ານ ເຂົາບໍ່ໄດ້ອຶດທາງເຂົ້າ ເຂົາເຂົ້າຫວຽດນາມ ເຂົ້າຂະເໝນ. ຄັນເຂົາເຂົ້າຫວຽດນາມ ເຂົ້າຂະເໝນ ເຈົ້າກໍເສຍປະໂຫຍດ ເຈົ້າກໍຫາວາກໆຕິເຈົ້າ. ເຂົາເຂົ້າຂະເໝນນີ້ ເຂົາບໍ່ໄດ້ສົນໃຈວ່າ ໂອ້ ເຈົ້າຜິດກັນເດີ ຊາຍແດນເຈົ້າຜິດກັນເດີ ເຂົາບໍ່ໄດ້ກ່ຽວໃດ ອາເມລິກາບໍ່ກ່ຽວ ບໍ່ກ່ຽວ ເຈົ້າຢາກຜິດກັນເຈົ້າຜິດໂລດ ແຕ່ຂ້ອຍເຂົ້າຂະເໝນ. ຄັນເຂົາເຂົ້າຂະເໝນແລ້ວເຈົ້າກ້າບໍ່ລະ? ເຈົ້າກ້າບໍ່ເຂົ້າໄປທຳລາຍຜົນປະໂຫຍດເຂົາ? ເຂົາຜູກພັນທະມິດກັບຂະເໝນຈັ່ງຊີ້ນະ. ແລະຄົນຂະເໝນໃນຕ່າງປະເທດນີ້ 2-3 ລ້ານຄົນ ໃນອາເມລິກາເດ້. ຄົນຂະເໝນໃນອາເມລິກາ 3 ລ້ານຄົນ. ແລ້ວເຂົາກໍເປັນທະຫານ, ເຂົາກໍເປັນກອງທັບ, ເຂົາກໍເປັນມາຣີນອາເມລິກາ. ເຂົານຳທະຫານອາເມລິກາເຂົ້າປະເທດຂະເໝນ. ເຂົາຍຸບຮຸນເຊນລົງ ໃຫ້ຮຸນເຊນຍອມ ເພື່ອຄວາມຢູ່ລອດຂອງປະເທດ. ມັນຈະປ່ຽນພູມິລັດຖະສາດໄປເລີຍນະ. ຢ່າຂະເຍາະຂະຍ່ອງແລ້ວກໍແລ້ວກັນ. ຂະເຍາະຂະຍ່ອງບໍ່ມີຫຍັງດອກ. ເຮືອລົບກໍມີຈັກລຳ? ສອງລຳ. ເຮືອລົບເຈົ້າສອງລຳ ເຈົ້າຊິໄປສູ້ເຂົາ? ອັນນີ້ລຸງເວົ້າຄວາມຈິງເດ້, ບໍ່ໄດ້ແມ່ນໂຈມຕີເດ້. ເຮືອລົບເຈົ້າມີສອງສາມລຳຫັ້ນນະ. ຂະໜາດອີຣານມີເປັນ 10 ລຳກໍຍັງບໍ່ເຫຼືອຈັກລຳ. ເຈົ້າກໍຄິດເອົາ, ເຈົ້າຊິສູ້ເຂົາຊັ້ນບໍ? ອັນນີ້ເວົ້າຕາມ ຖ້າມັນເກີດ ເຕືອນສະຕິໄວ້, ຢ່າພະເຍີພະຍອງ, ຢ່າກະເດາະກອງດອງ. ຍົນກໍມີຈັກລຳ? ຮອດ 100 ລຳບໍ່ເຈົ້າ? ຍົນ 100 ລຳ ບໍ່ໄດ້ຂຶ້ນຮອດ ບໍ່ໄດ້ທະຍານຂຶ້ນທ້ອງຟ້າຊ້ຳ ຄັນເຂົາມານະ, ຄັນເຈົ້າຊິຕ້ານເຂົາເດ້. ຄັນເຈົ້າຊິຕ້ານເຂົານັ້ນ ຍົນສ່ຳນັ້ນບໍ່ໄດ້ຂຶ້ນຮອດ, ຍົນອີຣານຍັງບໍ່ໄດ້ບິນຈັກລຳນະ, ໃຫ້ຄິດເອົາຫັ້ນເລີຍໄປພວກເຈົ້າ. ຍົນອີຣັກນະ 200 ກວ່າລຳນະ, ຍົນ ຊູ-29 ຊູ-27 ຂອງ ຍົນຊື້ຈາກຣັດເຊຍນະ ບໍ່ໄດ້ຂຶ້ນຈັກລຳນະ. ໃຫ້ຄິດເອົາ. ເຂົາໃຊ້ເວລາກັບອີຣານໃຫ້ລາບຄາບເລີຍນະ, ໃຊ້ເວລາປະມານ 5 ປີ, ຈາກນັ້ນເຂົາເອເຊຍ ໄມ່ເຖິງ. ອີຣານນີ້ໝາຍຄວາມວ່າເຂົາທຳໃຫ້ແຕກແລ້ວ, ເຂົາໃຫ້ປະຊາຊົນອີຣານລຸກຢຽບ. ດຽວນີ້ເຈົ້າຕ້ອງເບິ່ງຈັ່ງຊີ້ນະ, ລຸງຊິເວົ້າໃຫ້ຟັງ, ເຈົ້າຢ່າແຖໄປແມ. ຄວາມຈິງເຈົ້າບໍ່ຢາກຟັງ, ເຈົ້າຢາກແຖນະ. ໃນຕອນນີ້ນະ ອີຣານນະ ເຂົາຊິຍ່ຳໃຫ້ແຫຼກ, ຢຽບໃຫ້ເບິດ, ຕັດໃຫ້ເບິດ, ເງິນເຂົາກໍຕັດ, ອີ່ຫຍັງເຂົາກໍເຮັດເບິດ, ຈົນໄປບໍ່ໄດ້ແລ້ວ. ໃນປະເທດຕາເວັນອອກກາງນັ້ນ ເປັນພັນທະມິດອາເມລິກາເບິດແລ້ວ, ເຈົ້າໄປທາງໃດບໍ່ໄດ້, ເງິນເຂົາຍຶດເບິດແລ້ວ. ເງິນອີຣານໄປຝາກໄວ້ກາຕາ ເຂົາກໍຍຶດແລ້ວ, ອາເມລິກາບອກໃຫ້ຍຶດ. ເງິນໄປໄວ້ຢູ່ໃນໃສ ເຂົາກໍຍຶດ. ໃນໂລກນີ້ນະ ເງິນເຈົ້າໃຊ້ບໍ່ໄດ້ແລ້ວ. ເຈົ້າຊິເອົາໃສມາໃຊ້? ເຈົ້າຊິກິນຫຍັງ? ເຈົ້າມີປາກທ້ອງນະ. ທະຫານເຈົ້າມັນຢູ່ດ້ວຍທ້ອງຕົວະ. 3 ອາທິດນີ້ 4 ອາທິດນີ້ ຖືວ່າຫຼາຍແລ້ວ ເຈົ້າຊິຢູ່ໄດ້. ເງິນເດືອນເຈົ້າຊິມາແຕ່ໃສ? ເຂົ້າປາອາຫານເຈົ້າຊິມາແຕ່ໃສ? ທະຫານເຫຼົ່ານັ້ນມັນຊິປິ່ນປາຍປືນກັບຄືນຫັ້ນນະ. ນີ້ ບໍ່ມີ. ເຮືອອີຣານມັນເທົ່າໃດ? ເຮືອດຳນ້ຳກໍໄປບໍ່ໄດ້. ດັ່ງນັ້ນພີ່ນ້ອງຢ່າເລີຍ, ຢ່າຄິດເລີຍ ທີ່ວ່າໄທຈະໄປລົບກັບອາເມລິກາ, ມັນເປັນໄປບໍ່ໄດ້, ມັນ impossible. ພວກເຈົ້າຊິໄປຕໍ່ຕ້ານອາເມລິກາ ມັນເປັນໄປບໍ່ໄດ້. ຍີ່ປຸ່ນກໍເຂົ້າຝ່າຍອາເມລິກາ. ມັນບໍ່ຄືສະໄໝກ່ອນເດ້, ຍີ່ປຸ່ນຍັງເຂົ້າຝ່າຍໄທເດ້. ແລະຝ່າຍໂລກ ຝ່າຍເສລີ ຝ່າຍໄທເສລີນີ້ເຂົ້າອາເມລິກາ ເຂົ້າອັງກິດ, ເຂົາຈຶ່ງບໍ່ຈັດການໄທໃດ. ຄາວນັ້ນອາເມລິກາກໍບໍ່ໄດ້ມີຫຍັງ, ມີແຕ່ T-28 ມີຍົນລົບ T-28 T-28 ເທົ່ານັ້ນ. ອາເມລິກາບໍ່ມີມິກ ບໍ່ມີຫຍັງຄືຄູ່ມື້ນີ້ໃດ. ແຕ່ປານນັ້ນອາເມລິກາເຂົາຍັງໃຊ້ທັບເຮືອບັກໃຫຍ່ໄປຈັດການຍີ່ປຸ່ນໄດ້. ແຕ່ຄາວນີ້ບໍ່ແມ່ນເດ້, ບໍ່ຈຳເປັນໄປ, ບິນໄປຊື່ໆ ຢ່ອນໄປຊື່. ມັນຕ່າງກັນບໍ່ລະ? ຊິຈັດການເຈົ້າພຸ້ນ, ເຂົາຢູ່ອິນເດຍ ຢູ່ໃສ ຢູ່ທະເລໃດ ເຂົາກໍຍິງມາໄດ້. ດັ່ງນັ້ນຢ່າໄປຊອກຫາ, ຢ່າໄປຊອກເຮັດ, ຢ່າໄປຊອກເວົ້າ, ຢ່າບິດເບືອນ, ຢ່າອັບປີ. ໃຫ້ຕ້ອງເຂົ້າໃຈຈັ່ງຊັ້ນ. ອີກ 2 ປີນີ້ເທົ່ານັ້ນ ກັບຄົນ 175 ໄປເກືອບໝົດແລ້ວ. ໂອ້ ເຈົ້າຊິຫວັງວ່າເຂົາຊິຕາຍບໍ່? ເຂົາບໍ່ຕາຍງ່າຍໆໃດ. ເຈົ້າຄິດວ່າອີກ 2 ປີແລ້ວຜູ້ນັ້ນຊິຕາຍ ຜູ້ນີ້ຊິຕາຍ, ເຈົ້າບ້າຫວາ? ມັນບໍ່ໄດ້ເວົ້າເລື່ອງປີນັ້ນປີນີ້. ບາງເທື່ອຄົນເດັກນ້ອຍນະ ອາຍຸບໍ່ທັນພຸ້ນກໍຕາຍກ່ອນກໍມີນະ. ເຈົ້າຢ່າໄປຄິດແນວນັ້ນນະ. ເຖິງຕາຍນະ ລູກຫຼານເຂົາກໍຍັງມີຕໍ່. ເຈົ້າຕ້ອງເຂົ້າໃຈ, ພວກຊອບປະຊາທິປະໄຕນະມື້ຫຼາຍຂຶ້ນ, ພວກຊັງຜະເດັດການນະມື້ຫຼາຍຂຶ້ນ. ເຈົ້າກໍເບິ່ງໄໝ ມັນແຄບລົງ ແຄບລົງນະ. ເກົາຫຼີເໜືອເອີຍ, ອີຣານເອີຍ ກໍຊິໄປແລ້ວ, ຄິວບາເອີຍ ກໍຊິໄປແລ້ວ. ຢູ່ໃນເອເຊຍມັນຍັງໃຜ? ໄທຊິກາຍເປັນຜະເດັດການຊະບໍ? ຂ້ອຍບໍ່ເຊື່ອຂ້ອຍ ເຈົ້າຢາກເຊື່ອກໍ